ຖ້າບຸນຫຼາຍ ອຸປະສັກໃນຊີວິດກໍມີໜ້ອຍ ຖ້າບຸນອ່ອນກຳລັງ ຫຼື ບຸນໝົດເນາະ ບາບທີ່ເຄີຍທຳໄວ້ກໍຈະໄດ້ໂອກາດສົ່ງຜົນ. ເຮົາເຄີຍເຮັດໄວ້ ເຮົາບໍ່ໄດ້ຮູ້ເດ້ ເຮົາເຮັດໄວ້ແຕ່ເກົ່າແຕ່ແກ່. ຄັນຖ້າບຸນເຮົາບໍ່ມີ ເຮົາມີບຸນນ້ອຍເນາະ ເຮົາບໍ່ໄດ້ສ້າງບຸນສ້າງກຸສົນ ປ່ອຍໄປຕາມທຳມະຊາດ. ອ້າວ ອັນໃດມັນຊິເກີດມັນກໍເກີດ ອັນນີ້ບໍ່ໄດ້ເດ້ ຄູບາອາຈານເພິ່ນກໍເວົ້າ ແລະ ພະພຸດທະເຈົ້າເພິ່ນກໍບອກໃຫ້ເວົ້າແນວນັ້ນ ເພິ່ນໃຫ້ສ້າງໄປເລື້ອຍໆ ເຖິງແມ່ນນ້ອຍກໍຕາມ ຫຼາຍກໍຢ່າ ເຮົາບໍ່ຕ້ອງປະໝາດໃນການສ້າງບຸນ ເພິ່ນວ່າ. ອັນນີ້ພາກັນຈື່ເອົາໄວ້ເດີ ເຮັດໄດ້ມື້ລະເລັກລະນ້ອຍກໍຍັງດີທີ່ສຸດເນາະ. ບາບທີ່ເຄີຍທຳໄວ້ກໍຈະໄດ້ໂອກາດສົ່ງຜົນ ທຳໃຫ້ຊີວິດມີອຸປະສັກຕ່າງໆນານາ ເຊັ່ນ ເຈັບໄຂ້ໄດ້ປ່ວຍ ນີ້ກໍແມ່ນຍ້ອນເຮົາສ້າງບຸນນ້ອຍແຕ່ຊາດກ່ອນ ພົບກ່ອນເນາະ ແຕ່ກ່ອນມາເນາະ ເຈັບໄຂ້ໄດ້ປ່ວຍ ເພິ່ນວ່າ ບໍ່ມີຄວາມສຸກ ຊີ້ນະ ໝົດອຳນາດວາສະໜາ ເສຍຊື່ສຽງ ເສຍກຽດຕິຍົດ ແມ້ຄົນທີ່ຮັກເຮົາເນາະ ກໍໝົດຮັກ ແມ້ຊັບທີ່ມີຢູ່ນ້ອຍນິດດຽວໜຶ່ງ ກໍຍັງຮັກສາໄວ້ບໍ່ໄດ້ ຖ້າເຮົາບໍ່ມີບຸນ ແມ່ນບໍ່ ຄຳແສງແກ້ວ? ໂດຍ. ມີລົດຄັນດຽວຖືກຕຳເພຊ້ຳ ບໍ່ໄດ້ຂີ່ຈ້ອຍ ແມ່ນບໍ່? ບຸນນ້ອຍແມ່ນບໍ່? ຄັນພວກມີບຸນຫຼາຍ ມີເງິນເຕັມຢູ່ທະນາຄານນີ້ ເອົາຄັນໃໝ່ໄປເລື້ອຍໆເນາະ ບໍ່ຕ້ອງຢ້ານເນາະ ຢາກໄປໃສກໍໄດ້ ຢາກໄປເມືອງຝຣັ່ງ ໄປເມືອງລາວ ໄປໃສກໍຂຶ້ນຍົນໄປໂລດ ບໍ່ໄດ້ມີຫຍັງຍາກເນາະ. ອັນນີ້ເຮົາຜູ້ໃດມີບຸນນ້ອຍກໍຍາກ ແລະ ລຳບາກ ເຮັດຫຍັງກໍລຳບາກ ຊິຊື້ຊິຂາຍຫຍັງເນາະ ໝົດຊ້ຳ ຄັນວ່າເຮັດຫຍັງກໍດີເນາະ. ສະນັ້ນ ການຈະເລີນຊັບສົມບັດທຸກຢ່າງເນາະ ການຈະມີຊັບສົມບັດທຸກຢ່າງນີ້ນະ ແລະ ຄວາມສົມບູນພ້ອມໃນຊີວິດ ກໍຕ້ອງມີບຸນທີ່ຫຼາຍພໍ. ເຫັນບໍ່? ເພິ່ນບອກວ່າການຈະມີຊັບສົມບັດທຸກຢ່າງ ແລະ ມີຄວາມສົມບູນພູນສຸກພ້ອມໃນຊີວິດເນາະ ພຽບພ້ອມໃນຊີວິດ ກໍຕ້ອງມີບຸນທີ່ຫຼາຍພຽງພໍ ຊຶ່ງບໍ່ວ່າຈະຢູ່ໃນສະຖານະພາບໃດ ລ້ວນຕ້ອງອາໄສບຸນທັງນັ້ນເນາະ. ລ້ວນແຕ່ອາໄສບຸນເດ້ ເຮັດຫຍັງກໍຕາມຕ້ອງອາໄສບຸນທັງນັ້ນ ບໍ່ວ່າຈະຢູ່ໃນແບບພໍພຽງພໍກິນ ຫຼື ຄິດຈະເປັນເສດຖີ ມະຫາເສດຖີ ຫຼື ພະເຈົ້າຈັກກະພັດ ເຮັດຫຍັງກໍແມ່ນລ້ວນແລ້ວແຕ່ບຸນທັງໝົດ. ແມ້ກະທັ່ງປາດຖະໜາທີ່ຈະໝົດກິເລດ ບັນລຸມັກຜົນນິບພານ ເປັນພະອະລະຫັນ ເປັນພະປັດເຈກພຸດທະເຈົ້າ ເປັນພະສຳມາສຳພຸດທະເຈົ້າ ກໍຕ້ອງມີບຸນເຖິງ ມີບາລະມີເຖິງ ຈຶ່ງຈະດຳລົງຊີວິດຢູ່ໄດ້ໃນສະພາບນັ້ນໄດ້ເນາະ ຢ່າງໝັ້ນຄົງ ແລະ ມີຄວາມສຸກ. ແມ່ນບໍ່? ຄັນມີບຸນເຕັມ ເຮັດຫຍັງກໍໄດ້ ຢູ່ໄດ້ສະບາຍ ໄປໃສ ໃຜຂໍກໍໃຫ້ສະບາຍ ແມ່ນບໍ່? ເຂົ້າສັງຄົມໃດກໍຕາມ ຄັນເຮົາມີເງິນຫຼາຍໆ ຊີ້ ໝູ່ຂໍກໍໃຫ້ໂລດ. ບາດນີ້ເວລາໃດເຂົາໄປແຈກຂອງ ຊິໄປເຮັດບຸນນ້ຳຖ້ວມບໍ່ ໄຟໄໝ້ບໍ່ ນີ້ໄປນຳໝູ່ກໍໄດ້ລະວັງຢູ່ເດ້ ຄັນເຮົາບໍ່ມີເງິນບໍ່ມີຄຳ ບໍ່ມີບຸນວາສະໜາ ບໍ່ມີເງິນມີຄຳຖືໄປ ໄປກໍຍັງໄດ້ໂທດຢູ່ ຢ້ານແຕ່ໝູ່ຂໍ. ຄັນວ່າເຮົາມີເຫຼືອໂຕເຫຼືອຈ່າຍ ໂອ້ຍ ຍ່າງເຂົ້າໄປບໍ່ໄດ້ຢ້ານຈັກທີ ແມ່ນບໍ່? ແມ່ນບໍ່ ຄຳແສງແກ້ວ? ບໍ່ທັນໄດ້ເວົ້າເອົາໃຫ້ໂລດ. ເອີ ບໍ່ທັນໄດ້ເວົ້າເອົາໃຫ້ໂລດ ແມ່ນບໍ່? ນັ້ນແຫຼະດີທີ່ສຸດແລ້ວ. ດ້ວຍເຫດນີ້ເຮົາຈຶ່ງຫຼີກລ່ຽງບໍ່ໄດ້ທີ່ຈະສັ່ງສົມບຸນເນາະ ເພາະບຸນຄືເບື້ອງຫຼັງແຫ່ງຄວາມສຸກ ຄວາມຈະເລີນນັ້ນເອງ ເພິ່ນວ່າ. ບຸນທີ່ພວກເຮົາເຮັດຢູ່ປັດຈຸບັນນ້ອຍກໍຕາມ ມັນຫາກສະສົມໄປເລື້ອຍໆ ເລື້ອຍໆເນາະ. ອັນນີ້ພະພຸດທະເຈົ້າເພິ່ນມີແບບຢ່າງໃຫ້ເຮົາແລ້ວ ຕອນເພິ່ນເປັນພະໂພທິສັດ ເປັນພະລືສີສຸເມດພຸ້ນນະ ເພິ່ນເລີ່ມຕັ້ງອະທິຖານຕົນເອງແລ້ວ ເພິ່ນກໍມາ ເພິ່ນອັນນັ້ນເອງໄດ້ ຮູ້ເອງໄດ້ວ່າ ຫຼັງຈາກເພິ່ນຖືກອັນນ່າ ພະຍາກອນວ່າເພິ່ນຊິໄດ້ເປັນພະພຸດທະເຈົ້າແລ້ວ ເພິ່ນວ່າ ພະພຸດທະເຈົ້າອົງນັ້ນເພິ່ນກໍບໍ່ໄດ້ບອກວ່າເຈົ້າຕ້ອງເຮັດບຸນແນວນັ້ນເດີ ເຮັດບຸນແນວນີ້ ບໍ່. ເພິ່ນມາພິຈາລະນາເອງວ່າ ກ່ອນຊິເປັນພະພຸດທະເຈົ້າໄດ້ນີ້ເຮັດຫຍັງແດ່ ເພິ່ນມາຄິດນະເນາະ. ທຳອິດເພິ່ນກໍປາດຖະໜາເປັນອັນນັ້ນເນາະ ເປັນຜູ້ສ້າງບາລະມີ 10 ທັດກ່ອນ. ແມ່ນບໍ່? ສ້າງບາລະມີ 10 ຂັ້ນນີ້ ອັນໂຕຕົ້ນຕໍແທ້ໆນີ້ ຊິເຮັດໃຫ້ເປັນພະພຸດທະເຈົ້າໄດ້ ຕ້ອງມີການໃຫ້ທານ. ໃຫ້ທານນີ້ເພິ່ນບອກ ບໍ່ໃຫ້ອີກວ່າທານນ້ອຍຫຼືທານຫຼາຍ. ອັນນີ້ນະ ເຮົາຄວນຈະເປັນແບບຢ່າງ ຄວນມີການໃຫ້ທານ ໃຫ້ທານ ໃຫ້ທານ ໃຫ້ເລັກໃຫ້ນ້ອຍກໍໃຫ້ໄປເລື້ອຍໆ ໃຫ້ແບບຂວ້ຳໝໍ້ໃຫ້ເພິ່ນ ບໍ່ແມ່ນຄືແຕ່ເຮົາ ແຕ່ເຮົານີ້ໃຫ້ແບບຊຸມື້ນີ້ເຮົາກໍໂອເຄແລ້ວເນາະ ກໍເປັນຫົນທາງ ເປັນປະຕູນຳເຮົາໄປສູ່ສຸຄະຕິໄດ້ແລ້ວ. ແຕ່ວ່າຕ້ອງເຮັດໄປປະຈຳ ປະຈຳ ບໍ່ຕ້ອງຫຼີກຕ້ອງລ່ຽງເດ້ ບໍ່ຕ້ອງຄິດວ່າມັນເຮັດແລ້ວມັນຊິເສຍໄປຄົນອື່ນຫັ້ນນະ ໃຫ້ຄິດວ່າມັນຄືກັບເພິ່ນໄດ້ເວົ້າເລື້ອຍໆ ມັນເປັນຄອມພິວເຕີເຊບໄວ້ຕະຫຼອດ ເຮັດໜ້ອຍກໍຕາມ ເຮັດຫຼາຍກໍຕາມ. ການໃຫ້ທານນີ້ບໍ່ໄດ້ແມ່ນຊິຂົນເງິນຂົນຄຳໄປແຈກໃຫ້ໝູ່ຕະຫຼອດເດ້ ເຮັດໄດ້ຫຼາຍຢ່າງເນາະ ຮອດເມດຕາ ກະລຸນາ ມຸທິຕາ ອຸເບກຂາ ມີຫຍັງຕ່າງໆ ກໍລ້ວນແລ້ວແຕ່ເປັນການໃຫ້ທານໝົດນັ້ນ. ເພິ່ນເອີ້ນໃຫ້ເປັນທຳມະທານບໍ ເປັນອະໄພຍະທານບໍ ຊິຍິ້ມແຍ້ມແຈ່ມໃສ ເວົ້ານຳຄົນ ເຮັດນຳຄົນ ພາກັນຈື່ເອົາໄວ້ ສຳຄັນທີ່ສຸດ. ເວົ້າມ່ວນຊີ້ກໍແມ່ນເປັນການໃຫ້ທານນ້ຳສຽງເຮົາເນາະ ເພາະວ່າເຮົາຊິເກີດທີ່ດີເຖິງສຸກໄດ້ ເວົ້າມ່ວນໄດ້ໃນອະນາຄົດ ກໍຍ້ອນເຮົາເຮັດໃນຊາດນີ້. ທຸກຢ່າງທີ່ເຮົາເຮັດໃນຊາດນີ້ ຈະເປັນອັນນ່າ ປັດໄຈນຳເຮົາໄປສູ່ສຸຄະຕິ ທຸກຄະຕິທາງໜ້າ. ເຮົາເຮັດບາບກໍໄດ້ທຸກ ເຮົາເຮັດບຸນເຮົາກໍໄດ້ສຸກ. ອັນນີ້ສຳຄັນເດ້ ເພິ່ນເວົ້າໄວ້ເລື້ອຍໆ ຄູບາອາຈານເພິ່ນເທດເພິ່ນສອນ ຄັນເຮົາຟັງເລື້ອຍໆ ເຮົາຊິເຫັນຕະຫຼອດນະ. ອັນນີ້ ພະພຸດທະເຈົ້ານີ້ເພິ່ນສ້າງບາລະມີ 30 ທັດ. ອັນໜຶ່ງແມ່ນທານະບາລະມີ ເພິ່ນເຫັນທານະບາລະມີມີຄວາມສຳຄັນຂຶ້ນຕົ້ນກວ່າໝູ່ໝົດ. ຄັນບໍ່ມີທານເຮັດຫຍັງກໍບໍ່ໄດ້ເນາະ ຊິຈະເລີນອະນາຄົດກໍບໍ່ມີ. ຈາກນັ້ນມາເພິ່ນກໍອະທິຖານເອົາສິນ ສິນເນາະ ສິນບາລະມີ ສິນບາລະມີ ແລ້ວກໍມາອະທິຖານເອົາປັນຍາບາລະມີເນາະ ສິນ ສະມາທິ ປັນຍາ ແມ່ນບໍ່? ແລ້ວຕໍ່ໄປກໍແມ່ນ ມັນງົງວ່າ ການທານນັ້ນເພິ່ນກໍທານເປັນ 30 ທັດ 30 ທັດ ໝາຍຄວາມວ່າ 10 ທັດ ອັນນີ້ແມ່ນທຳອິດນີ້ແມ່ນທານະບາລະມີເນາະ ແລ້ວກະທານະບາລະມີ ແລ້ວກະສີລະບາລະມີ ແລ້ວກະມາເນກຂຳມະບາລະມີເນາະ ປັນຍາບາລະມີ ເນກຂຳມະບາລະມີ ເນກຂຳມະບາລະມີ ປັນຍາບາລະມີ ວິລິຍະບາລະມີເນາະ ຂັນຕິບາລະມີເນາະ ສຸດທ້າຍອຸເບກຂາບາລະມີ ທັງໝົດສ້າງເປັນສາມຈັງຫວະ ໃຫ້ທານກະທານແບບທຳອິດນີ້ທານທຳມະດາ ຕໍ່ມາກະທານອະໄວຍະວະອີ່ຫຍັງຕ່າງໆເນາະ ຕໍ່ໄປກະແມ່ນທານຊີວິດ ທານລູກທານເມຍ ເພິ່ນເຮັດພະພຸດທະເຈົ້າ. ແຕ່ວ່າເຮົາເຮັດຄືເພິ່ນໄດ້ບໍ່ ບໍ່ຈຳເປັນປານນັ້ນເນາະ ເຮັດຊຸມື້ນີ້ກໍເຮັດໄປ ເພິ່ນກໍສ້າງເບື້ອງຕົ້ນ ເພິ່ນກໍເຮັດຄືຈັ່ງເຮົານີ້ ແຕ່ພະພຸດທະເຈົ້ານີ້ເພິ່ນອັນສ້າງບາລະມີ ບໍ່ແມ່ນສະເພາະແຕ່ມື້ເພິ່ນຖືກພະຍາກອນນັ້ນໄດ໋ ເພິ່ນສ້າງກ່ອນໜ້າແຕ່ສະໄໝຕົ້ນ ເບື້ອງຕົ້ນນັ້ນກໍມີ 16 ອະສົງໄຂແລ້ວ 7 ອະສົງໄຂ ທານບໍ່ໄດ້ໃຫ້ທານ ແລ້ວກໍບໍ່ໄດ້ປັດ ບໍ່ໄດ້ບອກໃຫ້ໝູ່ຮູ້ເນາະ ແລ້ວກໍມາ 9 ອະສົງໄຂ ມາປາດຖະໜາໃຫ້ທຸກຄົນຮູ້ນຳວ່າ ທານ ຜູ້ຂ້າທານ ຜູ້ໄດ້ບຸນບາລະມີອັນນີ້ ຂໍໃຫ້ຊຸກຍູ້ສູ່ຜູ້ຂ້າໄດ້ເປັນພະພຸດທະເຈົ້າ ແລະ ຜູ້ຂ້າຊິນຳເອົາສັດໂລກທັງຫຼາຍອອກຈາກກອງທຸກອັນນີ້ເນາະ ນຳເອົາມວນຊົນທັງຫຼາຍຂ້າມໂອຄະສົງສານເນາະ ຂ້າມໂອຄະສົງສານ ກ້າວເຂົ້າສູ່ພະນິບພານ. ອັນນີ້ເປັນສິ່ງທີ່ສຳຄັນເດ້ ເຮົາຈື່ກັນໄວ້ ເຮົາເຮັດໄປແຕ່ລະເທື່ອແຕ່ລະອັນ ເຮົາປາດຖະໜາເອົາ ເວລາໃດບຸນເຮົາເຕັມເນາະ ເວລານັ້ນເຮົາກໍໄດ້ຫຼຸດພົ້ນຄືກັນ ບໍ່ທ່າຊິໄດ້ປາດຖະໜາເຮັດຄືເພິ່ນໄດ້ ເພິ່ນມາທານຕາມເຮົາເນາະ ທານຄືເຮົານີ້ກໍໂອເຄ ຂໍແຕ່ຢ່າລືມ ຢ່າລືມ. ແລ້ວມັນມີອັນໜຶ່ງທີ່ເພິ່ນບອກນີ້ ທານກໍຕາມ ສິນກໍຕາມເນາະ ພາວະນາກໍຕາມ ອີ່ຫຍັງຕ່າງໆນີ້ ເຮົາເຮັດເອົາ ສິ່ງສຳຄັນທີ່ສຸດນີ້ແມ່ນໃຫ້ຫຼີກອອກຈາກຄວາມຮ້າຍ ຄວາມຮ້າຍ ຄວາມໂກດ ຄວາມໂກດ ຄວາມໂກດນີ້ ຄັນວ່າເຮົາເຮັດຫຍັງກໍຕາມ ເວລາເຮົາເຮັດໄປ ຄັນເຮົາເຮັດ ເວລາ ລາໃຈຮ້າຍ ໄປໃຫ້ທານຢູ່ ເຮົາໃຫ້ທານໄດ້ ແຕ່ວ່າເຫັນບໍ່ນາງ ນາງປັນຈະປາເປ ເພິ່ນວ່າ ໃຈຮ້າຍແລ້ວກໍໄປໃຫ້ທານ ວ່າສຸດທ້າຍກໍ ຄວາມບໍ່ງາມຂອງຕົວເອງມີຫ້າຢ່າງໃນໂຕ ແຕ່ນີ້ອາຈານເບເພິ່ນເຄີຍເທດເລື້ອຍໆ ນາງປັນຈະປາເປ ແຕ່ວ່າການໃຫ້ທານນັ້ນກໍໄດ້ບຸນ ໄດ້ບຸນຈົນວ່າຜູ້ໃດໄປຕ້ອງໄປຊູໂຕຫັ້ນ ອົດບໍ່ໄດ້ ຢາກໄດ້ເປັນເມຍຫັ້ນ ຈົນໄດ້ເປັນເສິກສົງຄາມ ໄດ້ຮອດສອງຜົວ ຜົວຫັ້ນເປັນພະຍາສອງເມືອງ ເຂົາເອີ້ນ ເລົ່າຄືໄປມັນຍາວ ອັນນັ້ນເພິ່ນເອີ້ນການໃຫ້ທານແລ້ວມີໃຈຮ້າຍເນາະ ໃຈຮ້າຍຮັກສາສິນກໍບໍ່ໄດ້ອີກ ເຫັນບໍ່ ສິນກໍຫາຍໄປ ເຫັນບໍ່ ປັນຍາກໍບໍ່ມີ ກໍຄິດຫຍັງກໍບໍ່ອອກ ຄວາມອົດທົນອົດກັ້ນກໍບໍ່ມີ ຄັນເຮົາໃຈຮ້າຍນະ ເຫັນບໍ່ ເປັນຈັ່ງຊັ້ນເດ້ ອັນນີ້ເພິ່ນວ່າໃຫ້ພະຍາຍາມຮັກສາໂຕນັ້ນສຳຄັນ ເຮົາຊິເຮັດບຸນຫຍັງກໍຕາມ ຕັ້ງອົກຕັ້ງໃຈຮັກສາເອົາ ບໍ່ໃຫ້ເຮົາໄປໃຈຮ້າຍ ຄັນເຮົາມີໃຈດີແລ້ວ ໄປຫາໃຜ ໃຜກໍຮັກແຫຼະ ແມ່ນບໍ່ ຄຳແສງແກ້ວ? ຄັນໃຈຮ້າຍນີ້ໄປເວົ້າເຂົາເລື້ອຍໆ ຮ້າຍເຂົາເລື້ອຍໆ ເຂົາເຫັນໜ້າເຂົາກໍ ໂອ້ຍ ເຕະສົບສະລະຕິ ມາຫຍັງໝໍນີ້ ເຂົາຊິຕີເອົາຕິ ເອົາຄືໃດເຂົາກໍບໍ່ເອົາແຫຼະ ເອົາໃຈຮ້າຍ ອັນນີ້ໃຫ້ພະຍາຍາມອົດເອົາເດີ ອັນນີ້ສຳຄັນທີ່ສຸດ ເວລາເຮົາຊິທານຊິກິນອີ່ຫຍັງຕ່າງໆ ເຮົາຈະຕ້ອງໄດ້ປຶ້ມປີຕິຍິນດີກ່ອນ ກ່ອນໃຫ້ທານກໍໃຈດີ ເວລາທານກໍໃຈດີ ທານແລ້ວກໍໃຈດີອີກ ອັນນີ້ເປັນສິ່ງສຳຄັນເນາະ ສິ່ງສຳຄັນອີກອັນໜຶ່ງກໍແມ່ນ ຫຼັງຈາກທີ່ອັນນັ້ນແລ້ວ ກໍແມ່ນການໄຫວ້ພະສູດມົນນີ້ສຳຄັນ ອັນນີ້ເຮົາສູດແຕ່ລະມື້ ແຕ່ລະມື້ເປັນສິ່ງສຳຄັນໃຫ້ເຮົາໄດ້ນີ້ກໍດີເນາະ ມັນຊິເປັນພາລະວະປັດໄຈໃຫ້ເຮົາໄປສູ່ສຸຄະຕິໄດ້ນີ້ກໍດີ ມັນມີບົດຮຽນ ມີພະສູດຫຼາຍບົດເນາະ ມີຫຍັງ ກຸນທະລີບໍ ກຸນທະລີເທບພະບຸດ ເຂົາເອີ້ນອັນນ່າ ເທບພະບຸດຕຸ້ມຫູກ້ຽງ ບໍ່ໄດ້ເຄີຍໃຫ້ທານ ບໍ່ເຄີຍອັນນັ້ນຈັກເທື່ອເດ້ ສິນກໍບໍ່ຮັກສາ ທານກໍບໍ່ໄດ້ທານ ພໍ່ຂີ້ຖີ່ແມ່ຂີ້ຖີ່ເດ້ ວ່າສຸດທ້າຍວ່າຊິຕາຍ ບາດນີ້ກໍເລີຍລະນຶກເຫັນພະພຸດທະເຈົ້າເພິ່ນໄປໂຜດເອົາ ມີແຕ່ວ່າຂໍເພິ່ງພະພຸດທະເຈົ້າຢ່າງດຽວ ຄືຕົວເຮົາເອົາເວົ້າຢູ່ຊຸມື້ນີ້ນະ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ຕົວນີ້ແຫຼະຕົວສຳຄັນ ກຸນທະລີໃຈຂາດພ້ອມກັບທີ່ພະພຸດທະເຈົ້າຍ່າງກາຍໄປ ລາວເວົ້າຕົວນີ້ລາວກໍຕາຍ ຕາຍແລ້ວລາວໄປເກີດເປັນເທວະບຸດເຈົ້າ ເຫັນບໍ່? ມັນເປັນຈັ່ງຊັ້ນເດ້ ອັນນີ້ເຮົາກໍຄວນເຮັດ ອັນນີ້ກໍເຮົາຢ່າປະຢ່າໄຫຼແຕ່ລະມື້ ແຕ່ລະມື້ ແລະ ຮັກສາສິນ ສິນນີ້ກໍສຳຄັນສຸດ ສິນເປັນພື້ນຖານໃຫ້ເຮົາເຮັດຫຍັງເຮົາກໍມີຄວາມຈະເລີນ ມີຄວາມອຸດົມສົມບູນພູນສຸກ ຖ້າເຮົາມີສິນແລ້ວ ເຂົ້າສັງຄົມໃດເຂົາກໍນັບໜ້າຖືຕາເນາະ ໄປໃສເຮົາກໍບໍ່ຢ້ານບໍ່ກົວຫຍັງໝົດ ບໍ່ຢ້ານຄົນຕີຄົນຂ້າ ເພາະວ່າເຮົາມີສິນເດ້ ມັນເປັນຈັ່ງຊັ້ນ ສິນນີ້ຫອມ ເພິ່ນວ່າ ສິນນີ້ຫອມຄວນລົມ ດອກໄມ້ນີ້ຫອມຕາມລົມ ຄັນຢູ່ເໜືອລົມມັນກໍບໍ່ຫອມ ແຕ່ສິນນີ້ຢູ່ໃສກໍຫອມ ເໜືອລົມກໍຫອມ ອັນນີ້ເພິ່ນຈຶ່ງບອກວ່າ ເຮົາຄວນຮັກສາສິນເນາະ ໃຫ້ທານ ຮັກສາສິນ ແລ້ວກໍສະມາທິພາວະນາຂອງພວກເຮົານີ້ ສະມາທິນີ້ສຳຄັນອີກແລ້ວນີ້ ຖ້າເຮົາໄດ້ສະມາທິແທ້ໆ ໄດ້ຮອດຊານ ໄດ້ເປັນ ນອກຈາກໄດ້ອັນນັ້ນກໍໄດ້ບຸນໄດ້ກຸສົນ ຍັງໄດ້ເວລາຕາຍໄປເປັນພົມໄດ້ນີ້ ຄັນເຮົາໄດ້ຊານ ແຕ່ວ່າຮັກສາໃຫ້ມັນໄດ້ ມັນເຮັດຍາກຢູ່ ແຕ່ວ່າເຮົາເຮັດໄປເລື້ອຍໆ ເລື້ອຍໆ ມັນກໍຄ່ອຍດີໄປ ດີໄປ ໄດ້ໄປຕາມປົກກະຕິເນາະ. ວັນນີ້ກໍເຫັນສົມຄວນແກ່ເວລາແລ້ວ ທຸກຄົນໃຫ້ຢູ່ເຢັນເປັນສຸກ ຢູ່ດີມີແຮງເດີ ຊຸກຍູ້ອຸ້ມຊູພຸດທະສາສະໜາ ຂໍໃຫ້ໄດ້ບຸນໄດ້ກຸສົນສົມຄວາມມຸ່ງມາດປາດຖະໜາຕະຫຼອດໄປເນາະ ສາທຸ.